ໃນນີ້ມັນກໍຈະໃຫ້ເຮົາເລືອກຫຼຽນຢູ່ ຫຼາຍຫຼຽນຢູ່ເນາະ. ໃຫ້ເພື່ອນໆເຂົ້າໄປບ່ອນລູກສອນນີ້ເນາະ ແລ້ວກໍມັນຈະມີຫຼຽນໃຫ້ເຮົາເລືອກໄດ້ເລີຍເນາະ. ເຊິ່ງວ່າໃນນີ້ຂ້າພະເຈົ້າຈະເລືອກບິດຄອຍເນາະ ກົດເຂົ້າໄປເລີຍ. ຈາກນັ້ນເຮົາກໍກົດທັງໝົດເລີຍເນາະ ເຊິ່ງວ່າຂ້າພະເຈົ້າຈະໂອນອອກທັງໝົດເລີຍ. ຈາກນັ້ນກໍກົດວິດດໍໄດ້ເລີຍ. ຈາກນັ້ນກໍກົດຄອນເຟີມໄດ້ເລີຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການຝາກເງິນເຂົ້າມາ ແລ້ວກໍໄປທຳກຳໄລກັບແພລດຟອມໂອກສະມາດ ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນແພລດຟອມໂອກສະມາດເນາະ ໃຫ້ເພື່ອນໆເຂົ້າໄປສາມຂີດເນາະ ກົດເຂົ້າໄປເລີຍ. ຈາກນັ້ນໃຫ້ເພື່ອນໆເຂົ້າໄປໂປຣໄຟລ໌ສິນຊັບເນາະ ກົດເຂົ້າໄປ. ແລ້ວເພື່ອນໆຈະສັງເກດເຫັນເຕີມເງິນ ແລ້ວກໍຖອນເງິນ ຫຼືແລກປ່ຽນ ແລ້ວກໍໂອນເນາະ. ໃນນີ້ຂ້າພະເຈົ້າຈະເຂົ້າໄປເຕີມເນາະ. ໃນນີ້ມັນກໍຈະໃຫ້ເຮົາເລືອກຫຼຽນຢູ່ ຫຼາຍຫຼຽນຢູ່ເນາະ. ໃຫ້ເພື່ອນໆເຂົ້າໄປບ່ອນລູກສອນນີ້ເນາະ ແລ້ວກໍມັນຈະມີຫຼຽນໃຫ້ເຮົາເລືອກໄດ້ເລີຍເນາະ. ເຊິ່ງວ່າໃນນີ້ຂ້າພະເຈົ້າຈະເລືອກບິດຄອຍເນາະ ກົດເຂົ້າໄປເລີຍ. ຈາກນັ້ນເຮົາກໍກັອບປີ້ເລກກະເປົາໂຕນີ້ ຫຼືວ່າແຄັບ QR ໂຄດເນາະ. ເພື່ອນໆກໍສາມາດເລືອກຫຼຽນທີ່ຈະຝາກເຂົ້າມາໄດ້ເລີຍເນາະ. ຈາກນັ້ນກໍໂຊໃຫ້ຜູ້ທີ່ເຂົາເຈົ້າຈະເຕີມ ຫຼືວ່າເຮົາເຕີມເອງໄດ້ເລີຍເນາະ. ເຊິ່ງວ່າຂ້າພະເຈົ້າຈະໂອນຈາກໄບແນນໄປຫາແພລດຟອມໂອກສະມາດເນາະ. ຈາກນັ້ນເຮົາກໍມາເລືອກຫຼຽນທີ່ເຮົາຕ້ອງການຈະເຕີມເລີຍເນາະ. ຂ້າພະເຈົ້າຈະເລືອກບິດຄອຍເນາະ ແລ້ວກໍກົດເຂົ້າໄປຖອນເລີຍເນາະ. ແລ້ວຈາກນັ້ນກໍວາງເລກກະເປົາທີ່ເຮົາກັອບມາເນາະ. ຈາກນັ້ນເຮົາກໍກົດທັງໝົດເລີຍເນາະ ເຊິ່ງວ່າຂ້າພະເຈົ້າຈະໂອນອອກທັງໝົດເລີຍ. ຈາກນັ້ນກໍກົດວິດດໍໄດ້ເລີຍ. ຈາກນັ້ນກໍກົດຄອນເຟີມໄດ້ເລີຍ. ໂຕນີ້ກໍຈະເປັນຄວາມປອດໄພຂອງຜູ້ໃຊ້ກະເປົາເອງເນາະ. ໃຫ້ເຮົາລໍຖ້າຈັກໜ່ອຍເນາະ ແລ້ວຫຼຽນກໍຈະເຂົ້າປາຍທາງ. ເງິນເຂົ້າມາແລ້ວເນາະ. ບັດນີ້ຂ້າພະເຈົ້າຈະພາເພື່ອນໆໄປທຳກຳໄລກັບແພລດຟອມນີ້ເລີຍ. ເພື່ອນໆສັງເກດເຫັນສາມຂີດເນາະ ກົດເຂົ້າໄປເລີຍເນາະ. ເພື່ອນໆກໍສາມາດເຂົ້າໄປປ່ຽນພາສາໄດ້ເລີຍເນາະ. ເພື່ອນໆເຂົ້າໄປໂປຣໄຟລ໌ສິນຊັບນີ້ເນາະ ກົດເຂົ້າໄປເລີຍ. ເຊິ່ງວ່າເງິນທີ່ຂ້າພະເຈົ້າຝາກເຂົ້າມານີ້ 45.94 ເນາະ ເຊິ່ງວ່າຂ້າພະເຈົ້າຝາກເປັນບິດຄອຍເນາະ. ຖ້າວ່າເຮົາຕ້ອງການຝາກກໍຄືເຮົາກົດເຂົ້າໄປເຕີມເງິນເນາະ ແລ້ວກໍເຮົາເລືອກສິນຊັບເນາະ ທີ່ເຮົາຕ້ອງການຝາກ ວ່າເຮົາຕ້ອງການຝາກເງິນຄຣິບໂຕໂຕໃດແດ່ເນາະ. ຖ້າວ່າເຮົາຕ້ອງການຝາກເປັນບິດຄອຍເນາະ ເຮົາກໍເອົາກັອບເລກກະເປົານີ້. ຖ້າວ່າເຮົາຢາກຝາກເປັນອີເທີຣຽມເນາະ ເຮົາກໍກັອບປີ້ເລກກະເປົາ ແລ້ວກໍໂອນມາໄດ້ເລີຍເນາະ. ຫຼັງຈາກທີ່ຝາກເງິນເຂົ້າມາແລ້ວເນາະ ໃຫ້ເພື່ອນໆເຂົ້າໄປເປີດບັນຊີຝາກ. ເພື່ອນໆຈະສັງເກດເຫັນໂຕນີ້ເນາະ ກົດເຂົ້າໄປລູກສອນນີ້. ໃນນີ້ກໍຄືມັນຈະມີສອງຟັງຊັນເນາະ. ຖ້າວ່າໂອກຄຣິບໂຕວັນ ໝາຍຄວາມວ່າທຶນຂອງເຮົານີ້ຢູ່ທີ່ 500 ຫາ 20,000 ຫຼຽນເນາະ ຂັ້ນຕ່ຳນີ້ 500 ຫຼຽນຂຶ້ນໄປເນາະ. ແລ້ວມັນຈະທຳກຳໄລເຮົານີ້ສະເລ່ຍນີ້ 8% ຫາ 15% ເນາະ. ອັນນີ້ແມ່ນເງິນຂອງຂ້າພະເຈົ້ານີ້ຍັງບໍ່ທັນເຖິງ 500 ເນາະ. ຂ້າພະເຈົ້າຈະມາເລືອກໂຕໂອກຄຣິບໂຕມິນີເນາະ. ເຊິ່ງວ່າໂອກຄຣິບໂຕມິນີນີ້ ຂັ້ນຕ່ຳຢູ່ທີ່ 10 ຫຼຽນເນາະ 10 ໂດລາ ຫາ 499 ເນາະ. ເຊິ່ງວ່າມັນທຳກຳໄລໃຫ້ເຮົານີ້ກໍຄືວັນຈັນຫາວັນອາທິດເລີຍ ຄືວ່າທຸກໆມື້ເລີຍເນາະ. ແລ້ວສະເລ່ຍຜົນຕອບແທນນີ້ກໍບໍ່ຫຼາຍເນາະ 8% ຫາ 15%. ອັນນີ້ນີ້ເໝາະສົມໃນການເກັງກຳໄລໄລຍະຍາວເນາະ. ແນະນຳວ່າເປັນເງິນເຢັນເນາະ ທີ່ວ່າຝາກເຂົ້າມາ ຖືວ່າເຮົາຈະບໍ່ເດືອດຮ້ອນ ຖ້າກໍລະນີວ່າເງິນໂຕນີ້ມັນຫາຍໄປເນາະ. ອັນນີ້ເຮົາກໍມາເລືອກສິນຊັບເນາະ ສິນຊັບຂອງເຮົາວ່າເຮົາຝາກເຂົ້າມາໂຕໃດແດ່ ກໍຄືຂ້າພະເຈົ້າຝາກເປັນບິດຄອຍເນາະ 0.004 ເນາະ. ກໍເລືອກບິດຄອຍ ແລ້ວຈາກນັ້ນກໍກົດທັງໝົດເລີຍເນາະ. ຫຼັງຈາກກົດທັງໝົດແລ້ວເນາະ ກໍຄືສະເລ່ຍເນາະ ມັນສະເລ່ຍໃຫ້ເຮົານີ້ກໍຄືເຮົາຈະໄດ້ເງິນປັນຜົນເນາະ 3.68 ຫາ 6.90 ຕໍ່ເດືອນເນາະ. ສະແດງວ່າມັນກໍບໍ່ຫຼາຍເນາະ ແຕ່ອັນນີ້ກໍເປັນເງິນເຢັນເນາະ. ຫຼັງຈາກທີ່ເຮົາເລືອກແລ້ວເນາະ ຈາກນັ້ນເຮົາກໍກົດຝາກໄດ້ເລີຍເນາະ ກົດຝາກເຂົ້າໄປ. ແລ້ວໃຫ້ເຮົາກວດເບິ່ງອີກຄັ້ງເນາະ ເພື່ອຢືນຢັນວ່າບັນຊີຂອງເຮົາທີ່ວ່າເຮົາປ້ອນເຂົ້າໄປນີ້ມັນຖືກຕ້ອງແລ້ວບໍ່ເນາະ. ຖ້າວ່າມັນຖືກຕ້ອງແລ້ວ ເຮົາກໍກົດສົ່ງໄດ້ເລີຍ. ສະແດງວ່າມາຮອດຂັ້ນຕອນນີ້ຖືວ່າສຳເລັດເນາະ ໃນການຝາກຂອງເຮົາເນາະ. ໃນນີ້ເຮົາສາມາດຖອນທຶນອອກໄດ້ເນາະ ຖ້າວ່າເຮົາບໍ່ຢາກຝາກຕໍ່ຫັ້ນນະ ແຕ່ວ່າມັນຕ້ອງໃຊ້ເວລາໃນການຖອນທຶນອອກເນາະ ນະ. ແລ້ວໃຫ້ເຮົາລໍຖ້າເນາະ ກໍຄືເງິນປັນຜົນເນາະ ມັນຈະໂຊຂຶ້ນມາຢູ່ແຖບຕົວນີ້ເລີຍເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວ ສົນໃຈຢາກຈະມາສຶກສາແພລດຟອມນີ້ ກໍສາມາດກົດລິງຢູ່ກ້ອງວິດີໂອນີ້ໄດ້ເລີຍ ຫຼືວ່າທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານເນາະ. ຄລິບນີ້ກໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.